ວັນທີ 18 ມີນາ 2026 ນີ້, ຫ້ອງການອຸດສາຫະກຳ ແລະ ການຄ້າເມືອງ ພ້ອມດ້ວຍຂະແໜງການທີ່ກ່ຽວຂ້ອງຂອງເມືອງ, ເຈົ້າໜ້າທີ່ກວດກາການຄ້າຂອງຫ້ອງການອຸດສາຫະກຳ ແລະ ການຄ້າເມືອງ ລົງເຄື່ອນໄຫວຕິດຕາມກວດກາລາຄານ້ຳມັນເຊື້ອໄຟ ຢູ່ບັນດາປ້ຳໃນຂອບເຂດທົ່ວເມືອງ, ໂດຍອີງຕາມດຳລັດວ່າດ້ວຍທຸລະກິດນ້ຳມັນເຊື້ອໄຟເລກທີ 559/ລບ ລົງວັນທີ 9 ກັນຍາ 2025 ມາດຕາ 66 ຂໍ້ຫ້າມຜູ້ດຳເນີນທຸລະກິດປ້ຳນ້ຳມັນເຊື້ອໄຟ. ໃນການລົງກວດກາຕິດຕາມລາຄານ້ຳມັນເຊື້ອໄຟຄັ້ງນີ້ ແມ່ນທາງຄະນະກຳມະການໄດ້ສ້າງບົດບັນທຶກກວດກາ ໂດຍອີງຕາມກົດໝາຍວ່າດ້ວຍການປົກປ້ອງຜູ້ຊົມໃຊ້ ສະບັບເລກທີ 02/ສພຊ ເພື່ອໃຫ້ຜູ້ຈຳໜ່າຍນ້ຳມັນເຊື້ອໄຟພາຍໃນເມືອງສຸຂຸມາ ແມ່ນໃຫ້ອີງຕາມລະບຽບການທີ່ທາງກະຊວງອຸດສາຫະກຳ ແລະ ການຄ້າແຈ້ງລາຄານ້ຳມັນໃນແຕ່ລະໄລຍະ ເພື່ອຄວາມຍຸຕິທຳໃຫ້ຜູ້ຊົມໃຊ້ ແລະ ເພີ່ມທະວີຄວາມຮັບຮູ້ ສະຕິຜູ້ປະກອບການທີ່ດຳເນີນທຸລະກິດປ້ຳນ້ຳມັນເຊື້ອໄຟ ມີສະຕິຕື່ນຕົວ, ບໍ່ລະເມີດ ແລະ ປະຕິບັດລະບຽບກົດໝາຍຢ່າງເຂັ້ມງວດ ເພື່ອເປັນການຄວບຄຸມລາຄານ້ຳມັນເຊື້ອໄຟໃຫ້ຢູ່ໃນລະດັບທີ່ເໝາະສົມຕາມລະບຽບກົດໝາຍ, ປົກປ້ອງສິດ ແລະ ຜົນປະໂຫຍດຂອງຜູ້ບໍລິໂພກ, ປ້ອງກັນການກັກຕຸນ ແລະ ຮັກສາສະຖຽນລະພາບເສດຖະກິດໃນທ້ອງຖິ່ນ. ເຊິ່ງການລົງເຄື່ອນໄຫວໃນຄັ້ງນີ້ ແມ່ນເຄື່ອນໄຫວກວດກາສຳເລັດ 21 ປ້ຳໃນຂອບເຂດທົ່ວເມືອງສຸຂຸມາ.